ປາອິດ ປາອິດປາຣຽນບໍ່? ບໍ່ມີໜໍ່ໄມ້. ໂອ້ ຢູ່ໃນບໍ່ມີໝາກມ່ວງເນາະ. ໂອ້ ມາແຖວພີ້. ເຈົ້າບໍ່ໄປຮອດບ້ານບໍ່? ຄິດຮອດແຫຼະ ແຕ່ວ່າບໍ່ຫາເງິນ. ລູກສາວກໍໄປຢູ່ບໍ່ ໄປຖາງໄຮ່ນະ? ບໍ່ໄດ້ໄປ. ເຝົ້າເຮືອນເນາະ ໜຶ້ງເຂົ້າ. ທີ່ຊີວິດຍາມແລ້ງຊີ້ໄດ໋ ເກນໜຶ້ງເຂົ້າ ເຮັດຢູ່ເຮັດກິນໄດ໋ ຍາມແລ້ງຄ່ຳມາແລ້ວ. ເນາະ ສະບາຍດີທຸກຄົນເດີ. ຕອນນີ້ເຮົາກຳລັງຊິເດີນທາງໄປພຸ້ນລະ ມຸ່ງໜ້າສູ່ເຂດບ້ານລາດຮໍ ບ້ານຜາປັກ ແລ້ວກະເຂດກະແສກຽງຕູບ ໂດຍຜ່ານເສັ້ນທາງເສັ້ນນີ້ຄືເກົ່າຄືເດີມ ນັ້ນກໍຄືເສັ້ນທາງໄປກຽງຕູບ ອອກໄປເຖິງຊາຍແດນຫວຽດນາມ. ເສັ້ນທາງຕົວນີ້ເຮົາເຄີຍໄປມາຫຼາຍໆເທື່ອແລ້ວ ເພາະວ່າໃນເມື່ອກ່ອນຂ້ອຍກໍໄປປະຈຳການຢູ່ເຂດກຽງຕູບ ກໍໂດຍໃຊ້ເສັ້ນທາງນີ້ແຫຼະ ໄປໆມາໆ ທ່ຽວມາຫາໂຄ ທ່ຽວເມືອປະຈຳການນະ ໃນຊ່ວງປີກາຍຄືນນີ້. ມື້ນີ້ກໍໄດ້ເວລາ ອີກເວລາໜຶ່ງ ໄດ້ຫົວລາວຕ່າວຄືນ ມາພາພໍ່ແມ່ພີ່ນ້ອງເຮົາໄປຕາມຕິດຊີວິດ ແລ້ວກໍໄປທ່ອງທ່ຽວແດ່. ຢູ່ເຮືອນມັນກໍອາກາດມັນຮ້ອນທຸກຄົນເອີຍ ໄປຊົມທຳມະຊາດ ຄິດວ່າຊິໄປກາງເຕັນນອນຢູ່ ມີແຮງໂລກແຮງໜຶ່ງ ຕາມເຮົາມັກນະ ນອນຟັງສຽງນ້ຳໄຫຼແຕ່ບ້ານທຸກຄົນ ໄປນອນຕາກແອທຳມະຊາດ. ແລ້ວກໍເສັ້ນທາງໃນການເດີນທາງມື້ນີ້ ໂອ້ໂຫ ຊິສຸດດີ ອັນດັບໜຶ່ງຂອງເມືອງເຊໂປນເລີຍ ເສັ້ນທາງສາຍ ເສີມແມັກ ມາໂລດ ກໍເລີຍເດີນທາງສາຍ ໂອ້ໂຫ ໂຫດຳໂຫດອນນະ ບໍ່ມີເສື້ອກັນນັອກນະ ດຳນາພະນະ ໄປກ່ອນ ກໍທຸກວິຖີລາວ ຕາມຫຼັກກະກໍຈະແຊນແນວ ຕາມໄອ້ນ້ອງຂອງເຮົາຄືເກົ່າໄປ. ອັນນີ້ຄືບ້ານໄປເລີຍ ບ້ານນ້ຳຄ້າງນະ ບ້ານນ້ຳຄ້າງເປັນບ້ານນ້ອຍໆ ຕັ້ງຢູ່ຕາມແຄມທາງ ເຕັມໄປດ້ວຍຂີ້ຝຸ່ນນະ ຫຼັງຄາເຮືອນແຕ່ລະເຮືອນ ກໍໜ້າເຫັນໃຈຊາວບ້ານຢູ່. ແຕ່ກໍຢູ່ໄວ້ຊີ້ແຫຼະ ແຕ່ລະປີຍາມໜ້າແລ້ງມັນຕ້ອງໄດ້ປະສົບພົບພໍ້ກັບຂີ້ຝຸ່ນ ໃນທຸກເກີເລີຍ. ບາງປີຂີ້ຝຸ່ນຫຼາຍກວ່ານີ້ ບາງປີນີ້ໄຄໆແດ່ ເຂົາເຈົ້າເອົາຂີ້ດິນມາປູເຊິ່ງຂີ້ຝຸ່ນມີຫຼາຍປານນັ້ນ ແຕ່ລະບ້ານນີ້ເລີ່ມ ໄດ້ບໍ່ໜໍ່ໄມ້? ບໍ່ ບໍ່ໄດ້. ໄປໃສເລີຍໂຕ? ຊິເມືອແຄມ. ຊິເມືອແຄມ. ໂອ້ ພາກັນອັນກຣີດຢາງຢູ່ນີ້ບໍ່? ໂອ້ ຢູ່ບ້ານໃດນີ້ຮະ? ຫ້ວຍປູນ. ຫ້ວຍປູນ. ທາງໃດຫ້ວຍປູນ? ພຸ້ນບໍ່? ພຸ້ນ ບ້ານຫ້ວຍປູນ ບ້ານສາວໂສດ. ເອີ ບ້ານສາວໂສດພຸ້ນບໍ່? ສາວໂສດ ມາເຮັດວຽກຢູ່ນີ້ຫົງລະ? ໂອ້ ມາຢູ່ດົນແລ້ວບໍ່ນີ້? ດົນແລ້ວ. ດົນແລ້ວ. ໜີໄກບ້ານແລ້ວເນາະ. ຈັກ ໄດ້ເດືອນເທົ່າໃດ? ຈື່ບໍ່? ກຣີດຢາງນີ້ ອາບນ້ຳຢູ່ອັນໂຄແມ່ນ້ຳກະດໍ. ອັນນີ້ໄດ ສາວງາມເນາະ. ເອີ ເຈົ້າບໍ່ຜູ້ອາບນ້ຳນະ? ແມ່ນ. ໄປ ມື້ນີ້ໄປອາບນີ້ປະ. ຊື່ຫຍັງ? ເອຍ. ຮະ? ເອຍ. ເອຍ. ໂອ້ ດົນແລ້ວມີແຕ່ມື້ ບໍ່ ໄດ້ແລ້ວບໍ່ເດືອນໜຶ່ງມາເຮັດວຽກຢູ່ນີ້? ໄດ້ແລ້ວ. ອໍ ກຣີດຢາງບໍ່? ກຣີດຢາງ. ອໍ ເວລາເຈົ້າຍິ້ມງາມເນາະ. ສາວບ້ານຫ້ວຍປູນບໍ່? ເອົາລົດເຂົ້າເດີ ເອົາເຂົ້າເດີ ເອົາໄປຫາຢູ່ຫາກິນ ຫາກິນເອງເລີຍບໍ່? ຢູ່ໃນນັ້ນເດ້. ໝາກມ່ວງ. ໂອ້ ເອົາໝາກມ່ວງມາກິນມື້ນີ້ ໃສ່ໜໍ່ໄມ້ລະ. ປາອິດ ປາອິດປາຣຽນບໍ່? ບໍ່ມີໜໍ່ໄມ້. ອໍ ຢູ່ໃນບໍ່ມີໝາກມ່ວງເນາະ. ໂອ້ ມາແຖວພີ້. ເຈົ້າບໍ່ຄິດຮອດບ້ານບໍ່ ຈະມາ? ຄິດຮອດແຫຼະ ແຕ່ວ່າບໍ່ຫາເງິນ. ມື້ລະກັບມາ. ເມືອບໍ່? ເມືອຢາມບ້ານຈັກມື້ເດືອນໜຶ່ງ? ໂອ້ ມີຕູ້ນ້ອຍເນາະ ຟັງເພງ ເມືອມື້ໜຶ່ງ ໂຢໂຢນີ້ເນາະ. ໂອ້ ໄປແລ້ວນີ້ນະ. ໂດຍ ຂອບໃຈເດີ. ະຊົນຄົນກ້າວຂ້າມ ດັ່ງກັງວານສະໝໍລະພູມ 719 ແຫຼ່ງທ່ອງທ່ຽວພູສະຫງົ ຫໍຄຳໂຄດເຄົ້າ ງາມຖ້ຳປ່ອງ ທຳມະຊາດຕາສະໂຄຍລືເລົ່າ. ຂໍເຊີນໝູ່ເຈົ້າທ່ຽວເຊໂປນ ບ້ານໝູ່ເຮົາຕ້ອນຮັບ. ສາວເຊໂປນທຸກໆຄົນພູມອົກພູມໃຈ ເຊີນຊວນທ່ານໄປຢ້ຽມຢາມຖາມຂ່າວຄາວຫາ ທ່ຽວຊົມເຊໂປນ ທຳມະຊາດສະຫວາດງາມຕາ ສາຍນ້ຳພູຜາ ສວຍສະຫງ່າເໝືອນເທວາປັ້ນ ນ້ຳເຊໂປນໃສໄຫຼລົງສູ່ເຊບັ້ງຮຽງ ໝູ່ປາລອຍຮຽງ ແກ້ງຕາດເງືອບໂຂດຫີນຊັນ ປ່າດົງພົງໄພ ໄດ້ຟັງເຂົາຄູ່ແຂກຂັນ ແຄມຝັ່ງສາຍທານ ເບີກບານບ່າວສາວບາງຄຳ ແດນສະຫວັນ. ຕອນນີ້ເຮົາເດີນທາງມາຮອດທີ່ບ້ານນ້ຳໂທນແລ້ວທຸກຄົນເອີຍ. ບ້ານນ້ຳໂທນນີ້ພາສາບຣູເຂົາເອີ້ນວ່າ ວີນຕະເກືອ ກະເປັນບ້ານນ້ຳໂທນທີ່ຕິດແປະກັບສາຍທາງເລີຍ. ແຕ່ບ້ານນີ້ວິວທຳມະຊາດງາມເດ້ ມີພູຫີນນ້ຳໜໍ່ຫຼາຍໆພູອ້ອມຮອບເລີຍ. ບ້ານນີ້ຕັ້ງຢູ່ກາງເຄິ່ງ ແຕ່ບ້ານນີ້ມີໄຟຟ້າໃຊ້ນະ ມີສັນຍານໂທລະສັບທຸກຄົນເອີຍ. ຊາວບ້ານຢູ່ນີ້ໃຊ້ຊີວິດແບບດັ້ງເດີມ ດັ້ງເດີມ. ລະດູການນີ້ຄືລະດູການພັກຜ່ອນ ພັກຜ່ອນຈາກການຖາງໄຮ່ໄດ໋ນະ. ເປັນບ້ານຂອງຊົນເຜົ່າຕຣີ ຊົນເຜົ່າບຣູນີ້ແຫຼະ. ວັດວາອາຮາມມີ ເປັນຊຸມຊົນທີ່ເຊື່ອຖືຜີນະ ຜີປູ່ ຜີຍ່າ ຜີປ່າ ຜີດົງ. ກ່ອນຊິເຮັດໄປເລີຍ ເຂົາເຈົ້າຕ້ອງຈຳຜີຊະກ່ອນ. ມາກັນຢູ່ສາມຄົນຄືເກົ່າມື້ນີ້ ມາແລ້ວກໍຈອດລົດໄວ້ຢູ່ນີ້ແຫຼະ ພັກຜ່ອນຈາກລົດກ່ອນ ແລ້ວເຮົາຈຶ່ງເດີນທາງຕໍ່. ມາແຕ່ເທີແວເຮືອນນ້ອງສີຟ້າເພິ່ນ. ສະບາຍດີ ຮະ ຢູ່ເຮືອນມື້ນີ້ເນາະ. ອໍ ບໍ່ໄດ້ໄປຫາຮັບຈ້າງບໍ? ບໍ່ ບໍ່ໄດ້ໄປ. ເຝົ້າເຄື່ອງໃຫ້ແມ່ເນາະ. ເດ້ ພໍ່ແມ່ເພິ່ນ ແລ້ວ ແລ້ວຖາງໄຮ່ເນາະ. ແລ້ວ ແລ້ວ. ອໍ ຖາງຊິເລີປີນີ້ ຢູ່ພູຄືເກົ່າ. ອໍ ຢູ່ດິນພຽງແລ້ວປີນີ້ເນາະ. ດີແລ້ວ ບໍ່ໄດ້ໄປອອກໄກ. ລູກສາວກໍໄປຢູ່ບໍ່ ໄປຖາງໄຮ່ນະ? ບໍ່ໄດ້ໄປ. ເຝົ້າເຮືອນເນາະ ໜຶ້ງເຂົ້າ ໜຶ້ງເຂົ້າເຝົ້າເຮືອນ. ໂອ້ ເບິ່ງໜັງໄດ໋ ເບິ່ງສັນຍານຈານດາວທຽມເນາະ ຢູ່ນີ້ເນາະ. ເຄືອຂ່າຍຈານດາວທຽມໄດ໋ ມາຮອດບ້ານເຮົາ. ໂອ້ ຍິງພີມນີ້ເນາະ ແມ່ນບໍ່? ຍິງພີມໃນພາສາເຮົາເອີ້ນ. ເດ້ ເຂົາເຈົ້າເບິ່ງລະຄອນ. ອັນນີ້ຄື 274 ໄດ໋ ລະຄອນໜັງ ໜັງຈາກທີວີແຫຼະ. ແຕ່ວ່າຄັນເຮົາຈະເບິ່ງອັນສື່ສານທາງດ້ານອິນເຕີເນັດນີ້ ມີແຖວນີ້ນະ. ນ້ອງເພິ່ນຂີ້ອາຍຕາມເຄີຍ. ເຮົາຍ່າງເລາະບ້ານກ່ອນ. ຊ່ວງນີ້ອາກາດຮ້ອນໆນະ. ເຮົາມາຊ່ວງກ່ອນໆນະ ເຂົາເຈົ້າພາກັນເອົາດອກແຄມ ແຊວໆຢູ່ດອກແຄມ. ນີ້ ໝູ່ບ້ານນ້ຳໂທນນີ້ຕັ້ງຢູ່ສອງຟາກທາງ. ພາລອບໆ ພາທຸກຄົນຍ່າງເບິ່ງບັນຍາກາດກາງໝູ່ບ້ານກ່ອນ. ດົນໆ ເຮົາຈະໄດ້ມາເທື່ອໜຶ່ງນຳບ້ານນ້ຳໂທນ. ເຮືອນຊານນີ້ກະສ່ວນຫຼາຍເປັນເຮືອນແປ້ນໃນບ້ານນ້ຳໂທນນະ. ແຕ່ກໍຕ້ອງໄດ້ຕຳເຂົ້າ ຫຼາຍໆຫຼັງຄາເຮືອນຕຳເຂົ້າຢູ່. ນ້ຳສ້າງເຂົາເຈົ້າກໍນຳໃຊ້ ເຂົາເຈົ້າສ່ວນໜຶ່ງກໍໃຊ້ນ້ຳສ້າງ ອີກສ່ວນໜຶ່ງກໍໃຊ້ນ້ຳຫ້ວຍ. ອໍ. ກຽມເຮັດຄົກໝົດບໍ່ນີ້? ຕະຕະປັ້ນບໍ່? ໂອ້ ເອົາມາໄວ້ເຮັດຄົກເນາະ. ເຜລີນັ້ນ ຫືດ ປັດໂຈນ. ໂອ້ ຜັກກູດ. ຕາຈ້າເນາະ. ແຕ່ກ່ອນເພິ່ນປຸ້ມບໍ່ ຄຸລົງ ຄຸປຸ້ມລົງເລີຍ. ນີ້ເດ້ ມີນ້ຳ ມີ ເອົາໄດ້ລົງເລີຍ ເອົາໂປ້ມລົງເລີຍ ສອງໂປ້ມ. ໂອ້ ບ່ອນນັ່ງພັກຜ່ອນຄັກເນາະ ຢູ່ຮົ່ມໄມ້ຄັກເນາະ ເຢັນສະບາຍເລີຍ. ຄ່ອຍໂດຍແລ້ວນີ້ ໜຶ້ງເຂົ້າບໍ່ ຕາຈ້າ? ຕົ້ມໝາກໝີ່. ອໍ ຕົ້ມໝາກໝີ່. ອົບມະນາຍ. ມະນາຍ. ອາຫານບ້ານເຮົາເນາະ. ໂຕຕັກນ້ຳໂຕ ແມ່ນບໍ່? ໂດຍ. ໂອ້ ຕັກນ້ຳໄດ໋ ເມນູລະແວມະນາຍ ຟັງສຽງມັນ. ໂອ້ ຈ້ຳແຈ່ວຄັກ. ຫົດຜັກບໍ່? ຮົວບັດບໍ່? ຮົວກະດຶກເນາະ. ພຸ້ນ ດຸມັນໄດ໋ຫຼານຊາຍເຮົາ. ເອີຍ ຮົວຫືດແດ່ກະ. ອໍ ຫົດຢາໃຫ້ແມ່ເຖົ້າ ຫົດຢາ ຫົດໝາກອຶ. ອັນນີ້ ອັນນີ້ຄືນາເວະ ຜູ້ນ້ອຍໆ ອີງຕາມເຫື່ອແຮງທີ່ເຮົາມີ. ຫົດໄປ ແຕ່ວ່າໂຫ ສວນເພິ່ນຄັກໄດ໋ ມີແຕ່ຕົ້ນຕະບອງເພັດທັງນັ້ນເລີຍ. ນັບແຕ່ໝູ ນັບແຕ່ໄກ່ກໍເຮົາມີໄດ້ນີ້. ແຕ່ເກົ່າເປັນເຮືອນບໍ່ຢູ່ນີ້? ແຕ່ຍ່ວງດົງບໍ່ຕັງໃນ? ອໍ ໃນເມື່ອກ່ອນນີ້ເພິ່ນເຮັດເຮືອນຢູ່ນີ້ ແລ້ວປຸອັນນີ້ອ້ອມໄວ້ນີ້ ເປັນໂຫເດ້ວ່າຫັ້ນ. ເບິ່ງກໍຜັກນາງເລີດ ຜັກຄຳພູ ຜູ້ໄທເຮົາເອີ້ນຜັກຄຳພູ. ງາມໄດ໋. ແຕ່ກ່ອນເພິ່ນມີເຮືອນ ເຮັດເຮືອນຢູ່ຫັ້ນ ແລ້ວກໍເຮັດໂຫອ້ອມປຸ ຕົ້ນຕະບອງເພັດນີ້ເປັນໂຫເລີຍ. ໂອ້ ຕົກມາຮອດຍຸກປັດຈຸບັນກໍນັບແຕ່ເປັດແຕ່ໄກ່ເຮົາມີໄດ້ເລີຍແຫຼະ ນອກຈາກປະຕູທາງເຮົາຢ່າງດຽວ. ເອົາ ທ່ຽວຊົມເບິ່ງໝູ່ບ້ານ. ຂຶ້ນໄປນີ້ກໍເປັນພູເລີຍນະ ຂຶ້ນໄປນີ້ນະ ເປັນພູຫີນນຳໜໍ່ເດີສ່ວນຫຼາຍ. ອັນນີ້ຄືລະບົບຈານດາວທຽມທີ່ເຂົາເຈົ້າຮັບຊົມ ເບິ່ງສື່ອອນລາຍຕ່າງໆ ເບິ່ງສື່ຂ່າວສານຈາກຈານດາວທຽມນີ້ແຫຼະນະ. ໂອ້ ມີຫ້ອງນ້ຳໃສເດີບ້ານນີ້ເດີ. ນີ້ອາຫານການກິນເຂົາເຈົ້ານີ້ຫຼາຍໆເດ້. ຊິເລີອາຫານການກິນນີ້ ອັນນີ້ຄືຄວາມດຸໝັ່ນຂອງຊາວບ້ານ ມາຕັ້ງຖິ່ນຖານພູມລຳເນົາ ປຸກເຮືອນສະປັບ ແລ້ວກໍປຸກໝາກໝີ່ປັບໂລດນີ້. ພາສາທ້ອງຖິ່ນກໍເອີ້ນວ່າມະນາຍ. ອັນນີ້ມະນາຍນີ້ຄືໝາກໝີ່ ເຂົາເຈົ້າເອົາໄປເຮັດຢູ່ເຮັດກິນ. ນີ້ກໍແມ່ນ ເປັນໝາກດົກໆ ນີ້ ນີ້ແຫຼະພູມປັນ ຄວາມດຸໝັ່ນ ມີເຮັດໃຫ້ຄົນອຶດຫິວທຸກຄົນນະ. ຖ້າເຮົາບໍ່ເຮັດ ເຮົາກໍບໍ່ໄດ້ກິນ. ປຸໄປ ນີ້ ຫຼານນ້ອຍກໍໜຶ້ງເຂົ້າຢູ່ເຮືອນ ໜຶ້ງເຂົ້າ ຕັກນ້ຳ ເຮັດວຽກຊ່ອຍພໍ່ຊ່ອຍແມ່ແຫຼະ. ບັນຍາກາດຕອນນີ້ກໍຍາມແລງໆນະທຸກຄົນ ເວລາຕອນນີ້ກໍພໍດີ 4 ໂມງແລງ. ອັນນີ້ຄືເຮືອນໂຄ ເຮືອນໂຄ ຫຼື ດົງຕາຈ້າເຮືອນ. ບ້ານເຮືອນເຂົາເຈົ້າສະອາດຄັກເດ້ ແຕ່ຫຼາຍໆເລີຍຄືນິຍົມປູກຕົ້ນຕະບອງເພັດເດີບ້ານນີ້ ເອີ້ນວ່າໄອເດຍຂອງຄົນບູຮານ. ແບະອຸ້ຍແຫຼະ ຟືນເນາະ ແຕ່ຍ່ວງອະດົງຕົກລົງເລີຍເນາະ. ອໍ ເຮັດສວນຜັກ. ອໍ ໂຫ ສວນກ້ວຍ ສວນມັນຕົ້ນ ສວນມະນັດ ລະເອົາອັນນີ້ເຮັດຫຼັກໂຫ. ຕົກປັດຈຸບັນນີ້ກໍໂຢ ມັນກໍສ່ຳກຳແພງເນາະ. ນີ້ ບັນຍາທີ່ຊີວິດຍາມແລງຊີ້ໄດ໋ ເກມໜຶ້ງເຂົ້າ ເຮັດຢູ່ເຮັດກິນໄດ້ຍາມແລງ ຄ່ຳມາແລ້ວ. ນີ້ກັບຈາກນາເວະແລ້ວກໍຈັ່ງຊີ້ແຫຼະ ກົ້ມໆເງີຍໆ ນັ້ນ. ນີ້ ມື້ເລີໄຟຟ້າດັບນີ້ໄດ້ຕຳເຂົ້າແຖວນີ້ ແຕ່ວ່າມີໂຮງສີໄດ໋. ຜູ້ບາງຄົນກໍມີໂຮງສີກໍໄດ້ສີ ຜູ້ບາງຄົນນີ້ມີໂຮງສີກໍໄດ້ໄປຈ້າງໝູ່ສີ ຄັນນີ້ມີເງິນແລ້ວກໍຕຳເອົາ. ເອົາ ນີ້ແຫຼະ ຍາມແລງໆ ທຸກຄົນ ເອົາວິຖີຊີວິດຍາມແລງໆມາຝາກ ກ່ອນຊິເດີນທາງໄປຮອດຜາບັງເຈງຕູບ. ບ້ານນ້ຳໂທນນີ້ເປັນໝູ່ບ້ານໜຶ່ງທີ່ໄດ້ຮັບການພັດທະນາ ເລີ່ມ ແຕ່ລະຄອບຄົວເຮືອນນີ້ເລີ່ມມີຫ້ອງນ້ຳລະ ເຫັນບໍ່? ອັນນີ້ຄືວິດຖ່າຍ ເລີ່ມປູແປງຄືນໃໝ່ເບິດ ນັບແຕ່ລະບົບນ້ຳດື່ມ ນ້ຳສ້າງ ນີ້ນ້ຳສ້າງ ເຂົາເຈົ້າຈະເຮັດເປັນຈຸ ເປັນຈຸ ເປັນຈຸ. ອຸ້ຍ ໂອ້ ມັນຮ້ອນ ສານຢູ່ຮົ່ມພີ່ນ້ອງ ມັນກະເຕົາເນາະ ຊັດບ່ອນໃນເລີຍ. ຢ້ານບ່ອນໃນ ເອີ ຢ້ານ ໄມ່ໄດ້ຢູ່ຫຼາເນາະ ຕະເບີນເລີຍເອີດຊ່ອງເນາະ. ເດ້ ອໍ ອັນນີ້ສັດອະນວກ ນີ້ ເວລາວ່າງໆ ຍາມຮ້ອນ ຍາມແດດ ບໍ່ຮູ້ຈັກວ່າຊິເຮັດໄປເລີຍ ຢູ່ຕາມຮ່ຳ ຕາມຮົ່ມ ຕາມຫ້ອຍນີ້ ຕາມຮົ່ມ ຕາມເງົາ ສານໄປ ແລ້ວກໍລົງໄປຊ້ອນປາ. ຖ້າວ່າເຮັດຫຼາຍໆ ເຮັດທັນກໍໄດ້ຂາຍພ້ອມເດ້. ພາກັນຢູ່ໄປຕາມຮົ່ມໄມ້ແຫຼະ ຊ່ວງໜ້າແລ້ງພີ່ນ້ອງ. ອາກາດມັນຮ້ອນ ຍາມນີ້ອາກາດຮ້ອນອົບເອົາ. ຢູ່ນີ້ກໍເປັນທ່ານ້ຳ ໝ່ອງເຂົາເຈົ້າລົງອາບນ້ຳຄືກັນ. ຈັ່ງຊີ້ແຫຼະ ບັນຍາກາດຍາມແລງ ມາກາງຄືນກໍເບິ່ງໄດ້ນີ້ ຮອດຍາມຄ່ຳຄືນມາ ອາກາດນີ້ຮ້ອນໆ ເຂົາເຈົ້າກໍມານັ່ງເບິ່ງໂທລະທັດ ມານັ່ງເບິ່ງໜັງນະ ໜັງຊ່ອງລາວ ໜັງລາວ ໜັງໄທ ສື່ສານຕ່າງໆ ເຂົາກໍເບິ່ງຈັ່ງຊີ້ລະ ຜ່ານຈານດາວທຽມ ສື່ພາສາໄທ ເຂົາເຈົ້າກໍຟັງໄດ້ ຜູ້ບາງຄົນກໍຟັງບໍ່ໄດ້ ແຄ່ນ້ອຍໆ ຊ່ຳນີ້ກໍໜ້າຈະຟັງມີຫູພຸ້ນເລີຍ ສັງເກດພາບເອົາ. ບໍ່ ດັງບໍ່ ອັນຕະເຕີງ ດັງບໍ່? ຕະດັງ ຍິງໂຕນເຊິ່ງບໍ່? ໂອ້ ຂ້ອຍຖາມວ່າຮູ້ຈັກບໍ່ພາສາໜັງທີ່ເຂົາເຈົ້າເບິ່ງຊ່ອງ 7 ພາສາໄທ ເຂົາເຈົ້າວ່າມີຮູ້ຈັກ ເບິ່ງແຕ່ຮູບເງົາ ເບິ່ງແຕ່ຄົນເອົາເນາະ ຍິງກ້ວຍເຊິ່ງເນາະ. ໂອ້ ບໍ່ຈັກພາສາກໍເບິ່ງໄງ. ເອື້ອຍເຈົ້າບໍ່? ເອື້ອຍບໍ່? ໂອ້ ເພິ່ນໄປຮຽນຢູ່ສະຫວັນແລ້ວ. ເຈົ້າລະເປັນຜູ້ທີສອງ ເອື້ອຍກາງບໍ່ ຫຼືເອື້ອຍນ້ອງລາ? ຜູ້ລາບໍ່? ກາງ. ມີສັນຍານບໍ່ຢູ່ນີ້? ນ້ອງລາໄດ້ໄປຊິລະ ຮຽບຮ້ອຍແລ້ວຢູ່ນີ້ ມີໝົດແລ້ວສັນຍານເນາະ. ນ້ອງສາວລາໄປທັນມາບໍ່ແຕ່ຜາບັງ? ຂ້ອຍລະຄືບໍ່ມີຫວາ? ມາແລ້ວ ມີຊິເລີ ຢູ່ເທິງ. ເອີ້ນລາວລົງມາຫຼິ້ນນຳແດ່. ຫຼິ້ນໄດ້ບໍ່? ເຮັດຫຍັງ ໜຶ້ງເຂົ້າບໍ່? ຄ່ອຍໂດຍ. ໂອ້ ແຮງຄັກແລ້ວບາດນີ້ ແຮງຂຶ້ນໄປຫາຢູ່ເທິງເລີຍແຫຼະເນາະ ນຳໄປເທົ່າເນາະ. ຂາຍຫຼາຍສິ່ງຫຼາຍຢ່າງ ເຈົ້າໄປເອົາເອງເລີຍບໍ່ນີ້? ມັນໝົດແລ້ວ ຂີ່ລົດຈັກໄປເອົາເລີຍບໍ່? ແກ່ໃສ່ລົດຈັກບໍ່ ຫຼືຊື້ລົດໃຫຍ່ມາ? ຮະ? ເອົາລົດໄຖ. ໂອ້ ເອົາລົດໄຖໄປເອົາເລີຍ. ເຈົ້າຂັບເອງບໍ່? ຢ້ານວ່າຈະໄປຂັບເອງ. ເອື້ອຍບໍ່ໄດ້ມາຢາມບ້ານເລີຍບໍ່? ປີໃໝ່ນີ້ມາບໍ່? ທິດໜ້າກໍມາແລ້ວ. ໂອ້ ປີໃໝ່ມາເນາະ. ມາເຈີເພິ່ນເອະໆແລ້ວແຫຼະ. ຊື່ຫຍັງ? ຊື່ຫຍັງເຈົ້າ? ປັນ. ຊື່ປັນ. ໂອ້ ຜູ້ເອື້ອຍເດ້ຊື່ຫຍັງ? ວັນ. ວັນປັນເນາະ. ວັນປັນ. ຜູ້ນ້ອງລາເດ້ ຊື່ແນວໃດເກາະ? ດັນ. ດັນ. ເອີ ວັນ ວັນ ປັນ ດັນ. ອໍ ວັນປັນດັນ. ມີແຕ່ສະຫຼະອຳເນາະ. ຜູ້ນັ້ນໜຶ້ງເຂົ້າ ຄ່ອຍໂດຍ. ອໍ ນີ້ຄືທຳມະຊາດຢູ່ເຂດຜາບັງທຸກຄົນ ທຳມະຊາດງາມໆນະ.